ສະບາຍດີທຸກຄົນ, ຂ້ອຍຊື່ເບລ. ມື້ນີ້ຂ້ອຍຈະໄດ້ສຳຜັດກັບການບໍລິການກວດພະຍາດເສັ້ນເລືອດຕັນໃນທີ່ສູນພະຍາບານຍີ່ປຸ່ນເຢເກ. ມາເບິ່ງວ່າມີຫຍັງພິເສດຢູ່ນີ້. ຂັ້ນຕອນທຳອິດ, ລູກຄ້າຈະໄດ້ຮັບການແນະນຳໃຫ້ກອກຂໍ້ມູນສ່ວນຕົວ ແລະ ແບບຟອມທີ່ຈຳເປັນ, ຮວມທັງແບບສອບຖາມລາຍລະອຽດກ່ຽວກັບສະພາບສຸຂະພາບ, ປະຫວັດໂລກສ່ວນຕົວ, ປະຫວັດໂລກໃນຄອບຄົວ ແລະ ນິໄສການດຳລົງຊີວິດ. ຂັ້ນຕອນຕໍ່ໄປໃນຂະບວນການກວດຕັ້ງໃຈໂລກສະໂຕກທີ່ສະຖານພະຍາບານຍີ່ປຸ່ນເມຍເອ ແມ່ນການວັດຄ່າຕົວຊີ້ວັດສຳຄັນຂອງຮ່າງກາຍ, ລວມທັງການວັດຄວາມດັນເລືອດ, ອັດຕາການເຕັ້ນຂອງຫົວໃຈ ແລະ ການກວດຄ່າສຸຂະພາບພື້ນຖານອື່ນ. ນອກຈາກນັ້ນຍັງມີການກວດເລືອດລະອຽດເພື່ອປະເມີນຄວາມສ່ຽງທີ່ອາດນຳໄປສູ່ໂລກສະໂຕກ. ຂັ້ນຕອນຕໍ່ໄປແມ່ນການກວດກາການເຮັດວຽກຂອງຕາ ເພື່ອໃຫ້ແນ່ໃຈວ່າອະໄວຍະວະຕາທຸກສ່ວນເຮັດວຽກໄດ້ດີ. ມີການຖ່າຍຮູບພື້ນຕາ, ການວັດສາຍຕາ, ຄວາມດັນໃນຕາ ແລະ ການກວດຄ່າຮາມະ ເພື່ອປະເມີນສະພາບການແຂງຕົວຂອງເສັ້ນເລືອດ ໃຫ້ສາມາດພົບໄດ້ແຕ່ເຊົ້າຂອງໂລກເສັ້ນເລືອດພາຍນອກ. ຜ່ານການກວດນີ້ຍັງຊ່ວຍໃຫ້ເຫັນຄວາມສ່ຽງຂອງໂລກເສັ້ນເລືອດໃນຫົວໃຈ ແລະ ໂລກສະໂຕກທີ່ອາດເກີດຂຶ້ນໄດ້. ການກວດໄຟຟ້າຫົວໃຈ EMG ຊ່ວຍກວດສອບການເຮັດວຽກຂອງຫົວໃຈ ແລະ ຊ່ວຍກວດພົບການຜິດປົກກະຕິຂອງຈັງຫວະການເຕັ້ນຂອງຫົວໃຈ ເພື່ອການພົບອາການຜິດປົກກະຕິຂອງຫົວໃຈ ແລະ ລະບົບໄຫຼເລືອດແຕ່ເຊົ້າ. ການອັນຕະຊາວສຽງ EEG ຊ່ວຍໃນການກວດສອບຫົວໃຈ ແລະ ເສັ້ນເລືອດ ເພື່ອຄົ້ນພົບຄວາມຜິດປົກກະຕິຕ່າງໆໃນຮ່າງກາຍ. ສະຖານພະຍາບານເມຍເກ ອູເຮເວັດ ໃຊ້ອຸປະກອນອັນຕະຊາວສຽງທີ່ທັນສະໄໝ ເພື່ອໃຫ້ໄດ້ຮູບພາບທີ່ຄົມຊັດ ແລະ ລາຍລະອຽດສູງ. ທີມງານແພດ ແລະ ພະຍາບານຫ້າທ່ານຂອງສະຖານພະຍາບານຍີ່ປຸ່ນເມຍເກ ລ້ວນແຕ່ເປັນຜູ້ຊຳນານດ້ານຊີວະພາບ ແລະ ມີປະສົບການຢ່າງລຶກຊຶ້ງໃນການອັນຕະຊາວສຽງ ແລະ ການວິນິດໄສດ້ວຍຮູບພາບ. ການຖ່າຍຮູບເອັກສ໌ໜ້າອົກທີ່ຖືກດຳເນີນຢ່າງຖືກຕ້ອງຊ່ວຍໃຫ້ການກວດພົບໂລກທີ່ກ່ຽວກັບຫົວໃຈ ແລະ ປອດໄດ້ແມ່ນຍຳຫຼາຍຂຶ້ນ. ໜຶ່ງໃນຂັ້ນຕອນທີ່ສຳຄັນທີ່ສຸດໃນຊຸດການກວດຕັ້ງໃຈໂລກສະໂຕກ ແມ່ນການຖ່າຍຮູບດ້ວຍຄວາມແມ່ນຍຳສູງ EMG. ສະຖານພະຍາບານຍີ່ປຸ່ນເມຍເກ ໄດ້ຕິດຕັ້ງເຄື່ອງ EMG ທີ່ທັນສະໄໝນຳເຂົ້າມາຈາກບໍລິສັດອູບັນດີເວດ ປະເທດເນເທີແລນ. ຜົນຮູບພາບທັງໝົດຈະໄດ້ຮັບການວິເຄາະ ແລະ ໃຫ້ຄຳປຶກສາໂດຍທີມງານທີ່ປຶກສາຜູ້ຊຳນານດ້ານໂລກສະໂຕກຈຳນວນຫ້າທ່ານ. ຫຼັງຈາກໄດ້ຜ່ານຂະບວນການກວດຕັ້ງໃຈໂລກສະໂຕກທີ່ສະຖານພະຍາບານຍີ່ປຸ່ນເມຍເກ, ຂ້ອຍຮູ້ສຶກເພິ່ງພໍໃຈຫຼາຍກັບຄວາມເປັນມືອາຊີບ ແລະ ຄວາມໃສ່ໃຈຂອງທີມແພດ ແລະ ພະຍາບານທີ່ນີ້. ນີ້ແມ່ນຊຸດການກວດທີ່ມີຄວາມຈຳເປັນຫຼາຍເພື່ອການຕິດຕາມ ແລະ ດູແລສຸຂະພາບ, ພ້ອມທັງປ້ອງກັນຄວາມສ່ຽງທຸກຮູບແບບທີ່ອາດນຳໄປສູ່ໂລກສະໂຕກ. ສະຖານພະຍາບານຍີ່ປຸ່ນເມຍເກ ຂໍຮັບຮອງວ່າຈະມອບບໍລິການທີ່ດີທີ່ສຸດໃຫ້ແກ່ລູກຄ້າທຸກຄົນ. ຂອບໃຈທຸກຄົນທີ່ຕິດຕາມ ແລະ ພົບກັນໃໝ່ໃນປະສົບການຕໍ່ໄປ.